ໜັກໃຈອີ່ຫຼີເນາະ ສຳລັບພິທີກອນກໍຄົງລຸ້ນ ແລ້ວກໍຕື່ນເຕັ້ນບໍ່ແພ້ກັບນ້ອງໆຜູ້ເຂົ້າປະກວດກັນເລີຍໃນມື້ນີ້. ເຊິ່ງວ່າຄະນະກຳມະການຂອງເຮົາກໍໄດ້ລົງຄະແນນຢ່າງເປັນເອກະສັນເປັນທີ່ຮຽບຮ້ອຍແລ້ວ. ປັດຈຸບັນນີ້ລາຍຊື່ຜູ້ທີ່ຜ່ານເຂົ້າຮອບຫ້າຄົນສຸດທ້າຍ ຢູ່ທີ່ມືຂອງຂ້າພະເຈົ້າເປັນທີ່ຮຽບຮ້ອຍ. Yog li ntawd cov uas yuav los nkag nyob rau zaum tsib leeg no ces kuj pom tau hais tias tau muab los nyob rau ntawm wb no tag nrho lawm yom. ເຈົ້າ, ເຊິ່ງວ່າໃນຮອບນີ້ຂ້າພະເຈົ້າຈະຂໍອະນຸຍາດໂດຍບໍ່ລຽງໝາຍເລກ ແລະ ບໍ່ລຽງລຳດັບຄະແນນຂອງຜູ້ທີ່ຜ່ານເຂົ້າຮອບຫ້າຄົນສຸດທ້າຍ. Yog li ntawd txuas ntxiv ntawm no mus kuj ho yuav los qhia hais tias tus twg thiab tus twg uas yog nkag nyob rau zaum tsib leeg no. ເພື່ອບໍ່ເປັນການເສຍເວລາ, ຂ້າພະເຈົ້າຈະນຳບັນດາທ່ານເຂົ້າສູ່ການປະກາດທັອບຫ້າຢ່າງເປັນທາງການ. Txog rau tsis muaj nkim sij hawm peb los mus nkag kiag rau zaum hais tias tsib leeg yog tus twg thiab tus twg na. ແລະ ນ້ອງນາງສາວຜູ້ທີ່ຜ່ານເຂົ້າຮອບຫ້າຄົນສຸດທ້າຍ ຄົນທຳອິດ ໄດ້ແກ່ໝາຍເລກ Tus uas tau txais nyob rau zaum tsib leeg yog tus ntxhais ໝາຍເລກ ກອງເຊຍ. ຂໍສະແດງຄວາມຍິນດີນຳໝາຍເລກ M. Zoo siab rau tus ntxhais M. M12. Tus ntxhais M12. ແລະ ຜູ້ທີ່ຜ່ານເຂົ້າຮອບຖັດໄປໄດ້ແກ່ໝາຍເລກ Tus txuas ntxiv ntawm no yog tus rau daim npau. ໝາຍເລກໃດ ກອງເຊຍ ໝາຍເລກໃດ? ຂໍສະແດງຄວາມຍິນດີນຳໝາຍເລກ Zoo siab rau tus ntxhais daim npau. ໝາຍເລກ M06. Tus ntxhais daim npau 06. ແລະ ຜູ້ທີ່ໄດ້ຜ່ານເຂົ້າຮອບຖັດໄປໄດ້ແກ່ໝາຍເລກ Tus txuas ntxiv ntawd yog rau tus npau. ຂໍສະແດງຄວາມຍິນດີນຳໝາຍເລກ M. Zoo siab rau tus ntxhais daim npau. M14. M15. ເຫຼືອພຽງແຕ່ສອງບ່ອນວ່າງເທົ່ານັ້ນ ທີ່ຈະໄດ້ກ້າວເຂົ້າຕໍ່ໃນຮອບທັອບໄຟວ໌ຂອງເຮົາ ຫຼືວ່າທັອບຫ້ານັ້ນເອງ. Txuas ntxiv ntawd tshuav yog ob leeg lawm xwb yom, uas yuav los nkag rau hauv hais tias tsib leeg na. ແລະ ຂໍສະແດງຄວາມຍິນດີນຳໝາຍເລກ Zoo siab rau tus ntxhais rau daim npau. ໝາຍເລກ M08. Daim npau M08. ແລະ ເຫຼືອພຽງແຕ່ໜຶ່ງບ່ອນວ່າງເທົ່ານັ້ນ ທີ່ຈະໄດ້ກ້າວໄປຕໍ່ກັບການປະກວດນາງສາວຊົນເຜົ່າມົ້ງລາວປະຈຳປີ 2025. ແລະ ຜູ້ທີ່ຜ່ານເຂົ້າຮອບຄົນສຸດທ້າຍໃນຮອບຫ້າຄົນ ໄດ້ແກ່ໝາຍເລກ ໝາຍເລກໃດ ກອງເຊຍ? ໝາຍເລກໃດ? ໝາຍເລກໃດ? ຂໍສະແດງຄວາມຍິນດີນຳໝາຍເລກ M01. ແລະ ນີ້ກໍຄືທັອບໄຟວ໌ຂອງພວກເຮົາ. ຂໍສຽງຕົບມືໃຫ້ກັບທັອບຫ້າຄົນຂອງພວກເຮົາ. ແລະ ຂໍສຽງຕົບມືດັງໆ ເພື່ອເປັນກຳລັງໃຈໃຫ້ກັບນ້ອງໆຜູ້ເຂົ້າປະກວດຂອງພວກເຮົາອີກຫ້າຄົນທີ່ບໍ່ໄດ້ໄປຕໍ່, ເຊິ່ງວ່ານ້ອງເຮັດສຸດຄວາມສາມາດຢ່າງເຕັມທີ່ກັນເລີຍ. ວ້າວ ເຊິ່ງວ່າທຸກຄົນຄົງມີຄວາມຕື່ນເຕັ້ນກັນຢ່າງແນ່ນອນ. ເຊິ່ງວ່າໃນຮອບຖັດໄປ ຮອບຫ້າຂອງພວກເຮົາຈະໄດ້ເຂົ້າສູ່ຮອບຕອບຄຳຖາມນັ້ນເອງ. ເຊິ່ງວ່າໃນການຕອບຄຳຖາມຄັ້ງນີ້ ເຮົາຈະໄດ້ໃຫ້ນ້ອງໆຈົກສະຫຼາກເພື່ອຕອບຄຳຖາມຂອງແຕ່ລະນ້ອງນາງສາວເອງ. ເພາະສະນັ້ນແລ້ວ ຂໍເຊີນນ້ອງກັບປະຈຳທີ່ເພື່ອກ້າວເຂົ້າສູ່ຮອບຕອບຄຳຖາມ. ຕື່ນເຕັ້ນ ແລະ ລຸ້ນໄປພ້ອມໆກັນວ່າ ຢາກຮູ້ຄືກັນເນາະວ່າມື້ນີ້ນ້ອງນາງສາວຜູ້ໃດທີ່ຈະໄດ້ຄອງຕຳແໜ່ງອັນຊົງຄຸນຄ່າ ນັ້ນກໍຄືຕຳແໜ່ງນາງສາວຊົນເຜົ່າມົ້ງລາວປະຈຳປີ 2025 ນັ້ນເອງ. ແລະ ນີ້ກໍຄືທັອບ 5 ຂອງພວກເຮົາ. ຂໍສຽງຕົບມືອີກຄັ້ງໜຶ່ງໃຫ້ກຳລັງໃຈນ້ອງໆນາງສາວຕື່ມ. Nyob li ntawm cov no kuj yog tsib leeg ntxhais uas yog yuav xaiv los ua ntxhais Koob Tsum hais tias tus twg yog tau tus thib ib os. ເຈົ້າ ເພື່ອທີ່ຈະກ້າວເຂົ້າສູ່ການຕອບຄຳຖາມໃນຮອບຖັດໄປ. ເພາະສະນັ້ນແລ້ວ ຂ້າພະເຈົ້າຂໍອະນຸຍາດຮຽນເຊີນຊອງຄຳຖາມຂຶ້ນສູ່ເທິງເວທີ. ເຈົ້າ ນ້ອງໝາຍເລກ 12 ຈັບຊອງຄຳຖາມ. ແລະ ນ້ອງໝາຍເລກ M12 ຈົບຄຳຖາມໄດ້ໝາຍເລກ 3. ຕັ້ງໃຈຟັງຄຳຖາມໃຫ້ດີໆເນາະ ເພາະວ່າຂ້າພະເຈົ້າຈະປະກາດພຽງໜຶ່ງຄັ້ງ ແລະ ພິທີກອນຍິງຈະປະກາດເປັນພາສາມົ້ງອີກໜຶ່ງຄັ້ງ. ຄຳຖາມຂອງນ້ອງມີຢູ່ວ່າ ຖ້າຫາກນ້ອງໄດ້ເປັນນາງສາວຊົນເຜົ່າມົ້ງລາວປະຈຳປີ 2025 ນ້ອງຈະປະຕິບັດແນວໃດຕໍ່ສັງຄົມ? Lo lus nug ntawm no hais tias yog koj tau ua peb tus ntxhais Nkauj Ntsuab nyob rau xyoo 2025 no ne, koj yuav ua li cas rau peb sim neej yom? ໂດຍ ຂອບໃຈສຳລັບຄຳຖາມ. ນ້ອງຄິດວ່າບໍ່ສົມຄວນ ເພາະວ່າການຍົນລະຄອນຂອງຊົນເຜົ່າມົ້ງມີມາຕັ້ງແຕ່ສະໄໝບູຮານ. ຖ້າບໍ່ມີການຍົນລະຄອນໃນບຸນກິນຈຽງຂອງຊົນເຜົ່າມົ້ງ ກໍສະແດງວ່ານັ້ນບໍ່ແມ່ນບຸນກິນຈຽງຂອງຊົນເຜົ່າມົ້ງ. Ua tsaug lo lus nug, kuv xav hais tias nws tsis tsim nyog vim hais tias peb kev pov pob nws yeej muaj los lawm puag thaum ub, poj ua tseg yawm ua cia. Yog hais tias tsis muaj kev pov pob nyob ntawm peb lub paj tshiab peb caug ces txhais tau tias ntawd tsis yog peb Hmoob paj tshiab peb caug. Ua tsaug, ຂອບໃຈ. ຂອບໃຈ. ລຳດັບຖັດໄປ ຂໍເຊີນນ້ອງໝາຍເລກ M14 ຂຶ້ນສູ່ເວທີ. ເຈົ້າ tus ntxhais M29 yom. ຄຳຖາມຂອງນ້ອງມີຢູ່ວ່າ ນ້ອງມີຄວາມຄິດເຫັນແນວໃດຕໍ່ການປະກວດນາງສາວຊົນເຜົ່າມົ້ງລາວ? Lo lus nug hais tias koj muaj kev pom li cas rau kev sib tus ntxhais Nkauj Ntsuab ntawm haiv neeg Hmoob Laus? ໂດຍ ຂອບໃຈສຳລັບຄຳຖາມ. ສຳລັບນ້ອງແລ້ວ ນ້ອງຄິດວ່າການປະກວດຂອງນາງສາວຊົນເຜົ່າມົ້ງລາວ ເປັນກິດຈະກຳຢ່າງໜຶ່ງທີ່ດີຫຼາຍ ທີ່ເຮັດໃຫ້ນ້ອງໆນາງສາວຊົນເຜົ່າມົ້ງໄດ້ມາສະແດງຄວາມຮູ້ຄວາມສາມາດ ແລະ ໂຊສັກກະຍະພາບໃຫ້ເຫັນວ່ານາງສາວຊົນເຜົ່າມົ້ງລາວກໍມີດີເຊັ່ນກັນ. Kuv xav hais tias kev sib tus ntxhais Nkauj Ntsuab ntawm peb yog ib qho zoo rau peb cov ntxhais nkauj Hmoob vim hais tias yuav ua rau peb tau tuaj nthuav tawm peb lub laj lim tswv yim thiab phiaj yeeg yeeb yam ntawm peb tus kheej rau sawv daws tau pom hais tias peb cov ntxhais nkauj Hmoob kuj muaj zoo xws li lwm haiv neeg thiab. Ua tsaug, ຂອບໃຈ. ເຈົ້າ ຂອບໃຈໝາຍເລກ M14. Ntxhais M29. ລຳດັບຖັດໄປ ຂໍເຊີນນ້ອງໝາຍເລກ M08. Txuas ntxiv ntawd thov caw tus ntxhais M02. ແລະ ຄຳຖາມຂອງນ້ອງຄື ຖ້າຫາກນ້ອງໄດ້ເປັນນາງສາວຊົນເຜົ່າມົ້ງລາວປະຈຳປີ 2025 ນ້ອງຈະເຜີຍແຜ່ວັດທະນະທຳຂອງປະເທດລາວຄືແນວໃດ? Lo lus nug hais tias yog koj tau ua tus ntxhais Nkauj Ntsuab ntawm haiv neeg Hmoob Laus nyob rau xyoo 2025 no, koj yuav nthuav qhia txuj ci ntawm teb chaws Laus li cas? ໂດຍ ສຳລັບນ້ອງແລ້ວ ນ້ອງຄິດວ່າ ນ້ອງຈະເຜີຍແຜ່ວັດທະນະທຳອັນດີງາມຂອງປະເທດລາວອອກສູ່ສັງຄົມໂລກໃຫ້ຮູ້ວ່າ ຄົນລາວເຮົາມີຈິດໃຈອັນດີງາມທີ່ກວ້າງຂວາງ ແລະ ມີຄວາມຮັກແພງເຊິ່ງກັນແລະກັນ. ຍ້ອນໃດກູເລີຍ ກູຢາກເຮັດຊອບເປັນເດັກແຊມປຽນລີກ ການຫຼີກເກງໃຈ ລອຍຢອກເກໄຮໂລ. ຖາມຂອງໝາຍເລກ F01 ມີຢູ່ວ່າ ນ້ອງຄິດເຫັນແນວໃດນຳການແຕ່ງດອງຂອງແມ່ຍິງຊົນເຜົ່າມົ້ງລາວທີ່ຍັງມີອາຍຸນ້ອຍຢູ່? ໂດຍ ຂອບໃຈສຳລັບຄຳຖາມ. ນ້ອງຂໍຕອບ ການແຕ່ງງານໃນຊ່ວງອາຍຸທີ່ຍັງບໍ່ພ້ອມ ອາດສົ່ງຜົນເສຍຕໍ່ຊີວິດຄູ່ໃນໄລຍະຍາວ ທັງໃນແງ່ຄວາມຄິດ, ຄວາມຮັບຜິດຊອບ ແລະ ສຸຂະພາບ. ຄວນໃຫ້ແມ່ຍິງໄດ້ມີໂອກາດເຕີບໂຕ, ຮຽນຮູ້ຊີວິດ ແລະ ສ້າງຕົນເອງໃຫ້ໝັ້ນຄົງກ່ອນ ເພື່ອໃຫ້ການແຕ່ງດອງເປັນຈຸດເລີ່ມຕົ້ນຂອງຊີວິດຄູ່ທີ່ໝັ້ນຄົງ ແລະ ມີຄວາມສຸກ. ຂໍຂອບໃຈ. ຕົບມືໃຫ້ເຈົ້າໜຶ່ງຕູບ ໃຫ້ກັບການຕອບຄຳຖາມຂອງທັອບ 5 ຂອງພວກເຮົາ. ວ້າວ ຜ່ານໄປແລ້ວກັບການຕອບຄຳຖາມ ເຊື່ອວ່າຄະນະກຳມະການຂອງເຮົາກໍຄົງເຮັດວຽກໜັກໃຈ ເພື່ອທີ່ຈະເລືອກເອົາຄົນທີ່ເໝາະສົມທີ່ສຸດກັບການທີ່ຈະຄອງຕຳແໜ່ງອັນຊົງຄຸນຄ່າ ນັ້ນຄືຕຳແໜ່ງນາງສາວຊົນເຜົ່າມົ້ງນັ້ນເອງ. ເພາະສະນັ້ນແລ້ວ ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບທັອບ 5 ຂອງພວກເຮົາ. ເຈົ້າ ແລະ ຂໍເຊີນນ້ອງໆພັກຜ່ອນທາງດ້ານຫຼັງເວທີກັນກ່ອນ ເພື່ອທີ່ຈະກ້າວເຂົ້າສູ່ໃນຫ້ອງປະກາດຜົນລາງວັນ.